ວັນທີ 24 ເດືອນກໍລະກົດນີ້, ສະຫາຍ ພົນເອກ ຄຳລ້ຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ໄດ້ລົງເຄື່ອນໄຫວເຮັດວຽກຢູ່ແຂວງໄຊຍະບູລີ, ໂດຍມີສະຫາຍ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີ, ມີບັນດາຄະນະນຳຂອງແຂວງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ພະແນກການອ້ອມຂ້າງແຂວງ, ເລຂາພັກເມືອງ 11 ເມືອງ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ສະຫາຍ ເພັງນິລັນ ຄຳພັນເພັງ ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານຮອບດ້ານໃນໄລຍະຜ່ານມາວ່າ, ແຂວງໄຊຍະບູລີໄດ້ຖືເອົາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເປັນຂອງທົ່ວປວງຊົນຮອບດ້ານ, ເອົາໃຈໃສ່ຊີ້ນຳກຳລັງປະກອບອາວຸດເຄື່ອນໄຫວໃນຂອບເຂດຮັບຜິດຊອບຢ່າງເປັນລະບົບຕໍ່ເນື່ອງ, ພ້ອມທັງສຸມໃສ່ຊຸກຍູ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ຮາກຖານ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໄດ້ຮັບການແກ້ໄຂຢ່າງຖືກຕ້ອງ ແລະ ທັນເວລາ. ພາຍໃນແຂວງມີຄວາມສະຫງົບໂດຍພື້ນຖານ, ໄດ້ສຸມໃສ່ຕິດຕາມກຳແໜ້ນສະພາບການ ແລະ ເປົ້າໝາຍຕ່າງໆ ທັງພາຍໃນ ແລະ ພາຍນອກຊາຍແດນຢ່າງເປັນປົກກະຕິ, ໄດ້ຖືເອົາວຽກງານການເມືອງແນວຄິດເປັນກົກ, ສອດຫ້ອຍເຂົ້າທຸກຂົງເຂດວຽກງານ, ຕັ້ງໜ້າເຊື່ອມຊຶມ ແລະ ຜັນຂະຫຍາຍແນວທາງແຜນນະໂຍບາຍຂອງພັກ, ມະຕິກອງປະຊຸມຂັ້ນຕ່າງໆຂອງພັກລັດ, ເຜີຍແຜ່ໃຫ້ສະມາຊິກພັກ, ພະນັກງານ, ກຳລັງປະກອບອາວຸດ ແລະ ປະຊາຊົນພາຍໃນແຂວງຢ່າງເປັນປົກກະຕິ. ພ້ອມນີ້, ລະບົບການຈັດຕັ້ງນັບແຕ່ຂັ້ນແຂວງລົງຮອດຮາກຖານບ້ານ ກໍໄດ້ຮັບການປັບປຸງຢ່າງເປັນລະບົບຕໍ່ເນື່ອງ, ຮັກສາໄດ້ຄວາມມີສະຖຽນລະພາບທາງດ້ານການເມືອງທີ່ໜັກແໜ້ນ, ໄດ້ສຸມໃສ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ 2026 ມີຜົນສຳເລັດຫຼາຍດ້ານ, ເຮັດໃຫ້ເສດຖະກິດຂອງແຂວງນັບມື້ຂະຫຍາຍຕົວຢ່າງຕໍ່ເນື່ອງ. ຈາກນັ້ນ, ສະຫາຍ ພົນເອກ ຄຳລ້ຽງ ອຸທະໄກສອນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ ແລະ ເນັ້ນໜັກໃຫ້ຄະນະພັກ, ອົງການປົກຄອງແຂວງ, ອົງການປົກຄອງເມືອງ ເພີ່ມທະວີເອົາໃຈໃສ່ຕໍ່ວຽກງານສຶກສາອົບຮົມການເມືອງນຳພາແນວຄິດ ໃຫ້ສະມາຊິກພັກ, ພະນັກງານ ຕະຫຼອດຮອດປະຊາຊົນບັນດາເຜົ່າໃຫ້ເປັນປົກກະຕິ, ພ້ອມກັນຍົກສູງສະຕິ, ຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃຫ້ສູງ, ພ້ອມກັນປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືແຂວງໄຊຍະບູລີ ໃຫ້ມີຄວາມກ້າວໜ້າຂຶ້ນໄປເລື້ອຍໆ. ໂອກາດດຽວກັນນີ້, ກຸ່ມບໍລິສັດພົງຊັບທະວີຈຳກັດ ມອບລົດຈັກ 45 ຄັນ, ເງິນສົດ 700 ລ້ານກີບ, ລວມເປັນເງິນທັງໝົດ 2 ຕື້ 200 ລ້ານກວ່າກີບ ໃຫ້ແຂວງໄຊຍະບູລີອີກດ້ວຍ.